ສູນກາງແນວລາວສ້າງຊາດຈັດກອງປະຊຸມເຜີຍແຜ່ເຊື່ອມຊຶມນິຕິກຳກ່ຽວກັບການຕ້ານຢາເສບຕິດລະດັບຊາດ, ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ແລະ ການເຄື່ອນໄຫວວຽກງານປ້ອງກັນພາຍໃນຂອງສູນກາງແນວລາວສ້າງຊາດ. ການເຜີຍແຜ່ເຊື່ອມຊຶມນິຕິກຳກ່ຽວກັບການຕ້ານຢາເສບຕິດລະດັບຊາດ ແລະ ເອກະສານທີ່ສຳຄັນ ຈັດຂຶ້ນໃນວັນທີ 20 ພຶດສະພາ 2025 ໂດຍການເປັນປະທານຂອງສະຫາຍນາງ ສີພະຈັນ ນັນທະວົງສາ ຮອງປະທານສູນກາງແນວລາວສ້າງຊາດ, ຊີ້ນຳວຽກງານປ້ອງກັນພາຍໃນ, ມີບັນດາຜູ້ຕາງໜ້າອົງການຈັດຕັ້ງທີ່ກ່ຽວຂ້ອງສູນກາງແນວລາວສ້າງຊາດເຂົ້າຮ່ວມ. ຜູ້ເຂົ້າຮ່ວມໄດ້ຮັບຟັງການສະຫຼຸບການເຄື່ອນໄຫວຂອງຄະນະປ້ອງກັນພາຍໃນສູນກາງແນວລາວສ້າງຊາດປີ 2024 ແລະ ແຜນການປີ 2025, ຂໍ້ຕົກລົງຂອງຄະນະປະຈຳສູນກາງແນວລາວສ້າງຊາດ ສະບັບເລກທີ 52/ຄປຈ ລົງວັນທີ 13 ກຸມພາ 2024 ວ່າດ້ວຍການແຕ່ງຕັ້ງກອງເລຂາຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ຂໍ້ຕົກລົງຂອງຄະນະປະຈຳສູນກາງແນວລາວສ້າງຊາດ ສະບັບເລກທີ 289/ຄປຈ ລົງວັນທີ 21 ສິງຫາ 2024 ວ່າດ້ວຍການແຕ່ງຕັ້ງກອງເລຂາຊ່ວຍວຽກຄະນະລະດັບຊາດ ໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຂອງສູນກາງແນວລາວສ້າງຊາດ. ຜ່ານແຜນການເຄື່ອນໄຫວວຽກງານຕ້ານຢາເສບຕິດຂອງສູນກາງແນວລາວສ້າງຊາດປີ 2024 ແລະ ແຜນການເຄື່ອນໄຫວປີ 2025, ຜ່ານແຜນການເຄື່ອນໄຫວວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ແລະ ຮັບຟັງການເຜີຍແຜ່ເອກະສານກ່ຽວກັບການແກ້ໄຂບັນຫາຢາເສບຕິດ ກະຊວງປ້ອງກັນຄວາມສະຫງົບ ເພື່ອໃຫ້ບັນດາສະຫາຍຄະນະຮັບຜິດຊອບ ພ້ອມທັງພະນັກງານທີ່ກ່ຽວຂ້ອງ ຮັບຮູ້ເຂົ້າໃຈນິຕິກຳກ່ຽວກັບວຽກງານຕ້ານຢາເສບຕິດລະດັບຊາດ, ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ແລະ ການເຄື່ອນໄຫວວຽກງານປ້ອງກັນພາຍໃນຂອງສູນກາງແນວລາວສ້າງຊາດ. ພ້ອມກັນນຳໄປຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງໃຫ້ເປັນປົກກະຕິ, ທັນເວລາ ແລະ ມີປະສິດທິຜົນ. ປັດຈຸບັນຄະນະປ້ອງກັນພາຍໃນຂອງສູນກາງແນວລາວສ້າງຊາດປະກອບມີ 10 ສະຫາຍ, ໃນນັ້ນປະກອບມີຮອງປະທານສູນກາງແນວລາວສ້າງຊາດໜຶ່ງສະຫາຍ, ຫົວໜ້າກົມໜຶ່ງສະຫາຍ, ຮອງກົມສອງສະຫາຍ, ມີພະນັກງານຂັ້ນພະແນກ ແລະ ວິຊາການຫົກສະຫາຍ. ນອກນັ້ນຍັງມີໜ່ວຍປ້ອງກັນສຳນັກງານສູນກາງແນວລາວສ້າງຊາດ 11 ສະຫາຍ, ເຊິ່ງຕາງໜ້າແຕ່ລະກົມ ແລະ ໜ່ວຍສຳຫຼວດປ້ອງກັນເຄື່ອນທີ່ ແລະ ໜ່ວຍຕຳຫຼວດປ້ອງກັນທີ່ຕັ້ງແປດສະຫາຍ, ລວມທັງໝົດ 29 ສະຫາຍ. ໃນວັນທີ 20 ພຶດສະພາ 2025 ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ສະພາແຫ່ງຊາດ ໄດ້ຈັດກອງປະຊຸມໃຫຍ່ສະໄໝທີ 5. ກອງປະຊຸມໂດຍພາຍໃຕ້ການເປັນປະທານຂອງສະຫາຍ ພອນແກ້ວ ຕົ້ນວໍລະຈິດ ເລຂາຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດ ໄດ້ໃຫ້ກຽດເຂົ້າຮ່ວມຂອງສະຫາຍ ທັນຕາ ກອງຜາລີ ກຳມະການຄະນະບໍລິຫານງານພັກສະພາແຫ່ງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ສະຫາຍ ທອງດີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີຮອງເລຂາຄະນະບໍລິຫານງານຊາວໜຸ່ມ ແລະ ສະມາຊິກຊາວໜຸ່ມສະພາແຫ່ງຊາດເຂົ້າຮ່ວມ. ສະຫາຍ ໄກມະນິນ ເທບບົວລີ ຮອງເລຂາຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດ ໄດ້ຜ່ານບົດລາຍງານການເມືອງ, ທິດທາງແຜນການຂອງຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດໃນ 5 ປີຕໍ່ໜ້າ 2025 ຫາ 2030. ໃນໄລຍະ 5 ປີທີ່ຜ່ານມາ, ຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດໄດ້ເອົາໃຈໃສ່ໃນການນຳພາບັນດາໜ່ວຍຊາວໜຸ່ມຮາກຖານ ແລະ ສະມາຊິກຊາວໜຸ່ມສ້າງຂະບວນການຕ່າງໆ ໂດຍຕິດພັນກັບວິຊາສະເພາະຢ່າງກວ້າງຂວາງ, ເປັນຂະບວນຟົດຟື້ນ ແລະ ມີຜົນສຳເລັດເປັນກ້າວໆ. ໂດຍສະເພາະແມ່ນຄະນະບໍລິຫານງານຊາວໜຸ່ມໄດ້ເອົາໃຈໃສ່ໃນການຍົກສູງໃຫ້ສະມາຊິກຊາວໜຸ່ມ ຕາງໜ້າປະຕິບັດໜ້າທີ່ວິຊາສະເພາະ ເພື່ອເປັນເສນາທິການຫຼັກໃນການຄົ້ນຄວ້າຮ່າງເນື້ອໃນ, ເກັບກຳສັງລວມຂໍ້ມູນໃຫ້ແກ່ຄະນະປະຈຳສະພາແຫ່ງຊາດ, ກຳມາທິການ, ຄະນະເລຂາທິການສະພາແຫ່ງຊາດ, ກົງຈັກທີ່ຄະນະປະຈຳສະພາແຫ່ງຊາດສ້າງຕັ້ງ. ໃນການປະຕິບັດພາລະບົດບາດ, ນິຕິກຳ, ຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ແລະ ຕິດຕາມກວດກາການປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ມີປະສິດທິພາບສູງ. ກອງປະຊຸມໄດ້ມອບໃບຢັ້ງຢືນສີບຸກ ແລະ ທຸງໄຊນຳໜ້າຂະບວນການສີບຸກໃຫ້ຄະນະຊາວໜຸ່ມສະພາແຫ່ງຊາດ. ພ້ອມກັນນັ້ນຍັງໄດ້ຜ່ານບົດສຳຫຼວດການນຳພາຂອງຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດສະໄໝທີ 4, ມອບຫຼຽນຊາວໜຸ່ມຕະລຸມບອນ ແລະ ໃບຍ້ອງຍໍໃຫ້ແກ່ຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດສະໄໝທີ 4 ແລະ ປ່ອນບັດຄັດເລືອກ ເອົາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ສະພາແຫ່ງຊາດຊຸດໃໝ່. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບເລືອກເອົາສະຫາຍ ສົມບູນ ໂຄດໄຊ ເປັນເລຂາຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດ ແລະ ເລືອກເອົາສະຫາຍ ສົມຈິດ ພົມມາໄຊ ເປັນປະທານກວດກາ. ສະຫາຍ ທັນຕາ ກອງຜາລີ ແລະ ສະຫາຍ ທອງລີ ສີສຸລິດ ໄດ້ໃຫ້ກຽດໂອ້ລົມ, ເຊິ່ງໄດ້ສະແດງຄວາມຊົມເຊີຍຕໍ່ຄະນະບໍລິຫານງານ ແລະ ສະມາຊິກຊາວໜຸ່ມສະພາແຫ່ງຊາດ ຍາດໄດ້ຜົນງານໄລຍະທີ່ຜ່ານມາ ເພື່ອເຮັດສຳເລັດໜ້າທີ່ວາງອອກໃນ 5 ປີຕໍ່ໜ້າ. ໂດຍຕ້ອງຖືເອົາວຽກງານການສຶກສາອົບຮົມການເມືອງແນວຄິດໃຫ້ແກ່ຊາວໜຸ່ມເຮົາ ເອົາໃຈໃສ່ເຖິງຄຸນຄ່າຂອງສັນຕິພາບ, ເອກະລາດ ແລະ ການນຳນັກປະຕິວັດ ໄດ້ເສຍສະຫຼະເລືອດເນື້ອເພື່ອພວກເຮົາໃນວັນນີ້. ທັງນີ້ເພື່ອເປັນການເຮັດໃຫ້ສະມາຊິກຊາວໜຸ່ມມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ ແລະ ເຊື່ອໝັ້ນຕໍ່ການນຳພາຂອງພັກ, ເອົາໃຈໃສ່ໃນການປັບປຸງກົງຈັກການຈັດຕັ້ງຂອງຊາວໜຸ່ມສະພາແຫ່ງຊາດໃຫ້ກະທັດຮັດ ແລະ ສອດຄ່ອງກັບກົງຈັກການຈັດຕັ້ງສະພາແຫ່ງຊາດທີ່ກຳລັງຄົ້ນຄວ້າ ເພື່ອປັບປຸງຕາມທິດຊີ້ນຳຂອງພັກ, ເອົາໃຈໃສ່ໃນການປັບປຸງແບບແຜນວິທີການເຮັດວຽກ, ລະບອບສ່ອງແສງລາຍງານເປັນປົກກະຕິ, ຍົກສູງ ຕິດຕາມການຈັດຕັ້ງ ແລະ ເປັນແບບຢ່າງນຳໜ້າໃນການຈັດຕັ້ງປະຕິບັດວຽກງານຂອງຊາວໜຸ່ມ.